ປາ ນີ້ປານ້ຳຂອງ ຕອນໜ້າເຂົາຕະປົວຕະກີ້ນີ້. ນີ້ຄືຄຳແດນ ກົກໂດກກໍໄດ້ ສອງກົກ ນີ້ໂພນອັນນັ້ນຕະກີ້ ມັນບີມັນເຈື່ອນ ໜັກກວ່າຂາມ. ເອີ ວ່າຕາຍກົກບໍ່ມັນຍັງຢູ່ເນາະ ຫັ້ນ ມັນເຈື່ອນ ມັນລົ້ມລົງໝົດແລ້ວ. ນາງເອີຍ ກົກບໍ່ມັນນີ້ຍັງຢູ່ ມັນກໍມີກົກແກ່. ກົກບໍ່ມັນຂຶ້ນໄປຢູ່ນີ້ນີ້ ກໍສົມມຸດວ່າດູດກໍບໍ່ໄດ້ທຳລາຍດອກ ຫຼືໄດ້ເດ້ນີ້ ທີ່ມັນມີໂພນອັນນີ້ນີ້. ໂພນໂຕນີ້ບໍ່ໄດ້ອັນນັ້ນດອກນີ້ ບໍ່ໄດ້ຕອງດອກ ມັນສູງ ມັນຍັງສູງ ໂພນໂຕນັ້ນຢູ່ອັນນັ້ນ ແກ່ນ້ຳຕະປູ ມັນຢູ່ໃຕ້ຄັນແທ້ນະ. ນີ້ ໂຕນີ້ ອັນນີ້ກໍຄຳເນີ ແຄມຫ້ອງ ໂພນແດນລົງປົງ ກໍຄຳໂຕນີ້. ງົວລົງກົກໄປແລ້ວ ເບິ່ງແດ່ ມີແຕ່ຫຍ້າ ເຂົ້າມັນກໍບໍ່ໄດ້ປານໃດດອກ ໜາວຄືແທ້ ດູດລົງອີກຈັກໜ້ອຍຈັກແຫຼະ. ໂພນໂຕນີ້ ກໍຂາມ ມັນມີກໍກະເດົາ ນີ້ແຫຼະ ຖ່າຍອັນດິນຖ່າຍຂອງ ດິນກໍອີແຕນ ມັນກໍຄວາມເຫຍ ເອົາລົດມາກ່ຽວນະ ເງາະມັນນັ້ນ ຊິວ່າໄດ້ເດ້ ຄັນແດນຕໍ່ເຂົາເຈົ້າກໍດີ ກົກອະລາງ ມັນກໍຍັງເປັນກົກອະລາງຢູ່ຄືເກົ່ານີ້ນະ ມັນຢູ່ໃນແດນເດ້. ເອົາບັກຫຼ້າເຂົາດູດ ຖັງເຂົ້າມາ ນີ້ຄືເວົ້າແດນມັນກໍດີ ແນ່ຕາມດັກແດນຫັ້ນລະວະ ນີ້ ກົກດູກົກໜຶ່ງ ນີ້ ກົກດູກົກນີ້ງາມເນາະ ໂອ້ ໂລດຢູ່ ນີ້ ນີ້ເດ້ ເຂົາດຸດແລ້ວນີ້ ເຂົາບອກລະ ລາດນະ ເອົາແຕ່ຈັນປອງ ນີ້ ນີ້ ຕະກີ້ຄົນທ່ຽວນີ້ນີ້ ອັນນີ້ນີ້ເດ້ ຫຼັກແດນ ຫຼັກດິນ.